ເອົາ ສະບາຍດີ ພີ່ໆ ນ້ອງໆ ທາງພໍ່ບ້ານພາເລາະລະຢາກຂໍສຶກສານຳເນາະ ເພາະວ່າມັນເປັນ ຄັນຊິວ່າແລ້ວກໍເປັນທະຫານຍາມບ້ານຂອງພໍ່ບ້ານພາເລາະກໍແມ່ນເນາະ ລະມີສາມໂຕ ລະໂຕທີສາມນີ້ລະເປັນໂຕເຖິກ ເປັນໂຕຜູ້ ໄລຍະຜ່ານມາລະປະມານໝ່ອງ 2-3 ເດືອນນີ້ລະເນາະ ລະມັນລະໄປເນາະ ແບບວ່າໄປຄ່ຳຈັ່ງມາຫາເຮືອນ ລະເປັນມື້ເປັນໃດກໍຈັ່ງໄດ້ມາຫາເຮືອນ ໄປຕິດໂຕແມ່ ພາຍຫຼັງຫັ້ນມາແລ້ວລະມີອາການ ມີອາການແບບຈ່ອຍລົງ ຈ່ອຍລົງ ເຂົ້າກິນ ທ່ານຜູ້ຊົມເອີຍ ເຮົາເອົາເຂົ້າເອົາຫຍັງໃຫ້ກິນ ກໍເອົາຫົວອາຫານກໍກິນ ແຕ່ວ່າອາການຂອງອັນນີ້ລະຈ່ອຍລົງ ຈ່ອຍລົງ ຈ່ອຍ ຍັງເຫຼືອແຕ່ກະດູກໃນໂຕນີ້ ອາໄສວ່າເພິ່ນເຫົ່າ ເພິ່ນປ້ອງກັນເຮືອນຊານ ໄລຍະຜ່ານມາແຫຼະ ແຕ່ຄາວບໍ່ມີໝາເຝົ້າເຮືອນເນາະ ບໍ່ມີທະຫານເຝົ້າເຮືອນນີ້ແຫຼະ ເຄື່ອງຂອງລະເສຍຫຼາຍ ເປັນຕົ້ນເຄື່ອງປະຫຍັງກໍບໍ່ໄດ້ ມີຄົນຂະໂມຍມາລັກມາເອົາ ເປັນຕົ້ນຢາງລົດເນາະ ພ້ອມດ້ວຍຕະບົວ ພ້ອມດ້ວຍຂອບມັນນັ້ນລະ ເຂົາເອົາໄປເປັນເສັ້ນ ຖາມຫາກໍບໍ່ ສືບຫາກໍບໍ່ເຫັນ ແລ້ວເຂດພໍ່ບ້ານພາເລາະ ອັນ ເອົາລ້ຽງໝາມາເນາະ ລ້ຽງແຕ່ຍັງນ້ອຍພຸ້ນລະ ລ້ຽງແລ້ວ ແລ້ວກໍມັນໃຫຍ່ຂຶ້ນມາແລ້ວມັນກໍມີສາມໂຕ ຄົນມາມັນກໍເຫົ່າ ແລ້ວເຄື່ອງລະບໍ່ໄດ້ເສຍ. ຢືນຂຶ້ນ ຕ້ອງຢືນຂຶ້ນເບິ່ງແດ່ ນີ້ ເບິ່ງ ເອົາ ນ້ອງຊິກິນປ້ອນເຂົ້າເດີ ນີ້ ເອົາ ເອົາ ເອົານະ ກິນ ແນ່ ຕາກໍບໍ່ເຫັນຮຸ່ງ ຕາກໍບໍ່ເຫັນຮຸ່ງ ຈັກໜ້ອຍເປັນແນວໜຶ່ງ ຈັກໜ້ອຍເປັນແນວໜຶ່ງ ໄປຊື້ຢາ ຫາຮູ້ຈັກແຕ່ວ່າຢາຕ້ານເຊື້ອ ອັນນັ້ນລະຂໍສຶກສານຳທ່ານຜູ້ຊົມ ມີຜູ້ໃດຮູ້ຈັກຢຸກຈັກຢາເນາະ ເຄີຍເປັນເຄີຍເຫັນນະ ໝາຂອງທ່ານເປັນແບບນີ້ລະ ເຮົາປົວວິທີໃດຫັ້ນນະ ເອົາຫຍັງໃຫ້ກິນ ແລ້ວທາງພໍ່ບ້ານພາເລາະກະ ແຕ່ລະມື້ກໍໄດ້ປ້ອນເຂົ້າຫັ້ນແຫຼະ ຕະກີ້ຕາລະບໍ່ໄດ້ເປັນ ດຽວນີ້ລະຕາກໍບໍ່ເຫັນຮຸ່ງ ຄັນໄປແລ້ວກໍບໍ່ຈັກມາ ພວງໂຊເຊໂຊເຊໂຊເຊໄປ ວານນີ້ກໍໄປຫາ ມັນຍ່າງຕາມທາງໄປ ເກືອບຈະເຂົ້າໂລ ເຍືອງໂຄມໄປຫາລະເຫັນ ຍ່າງຈັກຊິຍ່າງໄປໃສ ຍ່າງໄປຕາມທາງຫັ້ນແຫຼະ ດຽວມື້ນີ້ລະເລີຍວ່າໄດ້ເອົາເຊືອກນີ້ແຫຼະຜູກໄວ້ ຜູກໄວ້ ມັນແບບໄປ ໄປໄດ້ຢູ່ ໄປໄດ້ ແຕ່ວ່າມັນມາແລ້ວມັນບໍ່ຈັກທາງມາ ມັນບໍ່ຈື່ເນາະ ແລ້ວໃຜມີຮູ້ຈັກ ຈັກຢາ ແລ້ວເອົາຢາຫຍັງມາໃຊ້ ເອົາມາບອກພໍ່ບ້ານພາເລາະເດີ. ທ່ານຜູ້ຊົມ ທາງພໍ່ບ້ານພາເລາະຂໍສຶກສານຳທ່ານຜູ້ຊົມແດ່ເດີ. ໝາເຖິກຂອງພໍ່ບ້ານພາເລາະນີ້ລະຕິດເຊື້ອ ບໍ່ແມ່ນຫຍັງ. ທີແລກລະມັນໄປຕິດໂຕແມ່ ປະມານໄລຍະໄດ້ 2-3 ເດືອນມານີ້ລະ ບາດນີ້ຈາກກັນມາຫັ້ນລະ ລະຈ່ອຍລົງ ຈ່ອຍລົງ ເອົາເຂົ້າເອົາຫຍັງກິນກໍກິນໄດ້ຢູ່ ກິນໄດ້ຢູ່ ເດ ຄືແນວນີ້ລະນະ ອັນນີ້ຄືແນວນີ້ລະ ພໍ່ບ້ານພໍ່ເລາະປ້ອນມັນນະ ປ້ອນກັບທອດໄຂ່ ແຕ່ອາການຂອງອັນນັ້ນລະ ມີແຕ່ຈ່ອຍລົງ ຈ່ອຍລົງ ອາການນະຈ່ອຍລົງ ຈ່ອຍລົງ ນີ້ກິນນະ ເອົານະ ໃຫ້ໄດ້ກິນຢູ່ນະ ກິນ ແຕ່ອາການລະຈ່ອຍລົງ ຈ່ອຍລົງ ເຮົາໃຊ້ຢາຫຍັງ ບັນດາທ່ານເຄີຍພົບເຄີຍເຫັນບໍ່ ໝາທ່ານ ອາໄສມັນນັ້ນແຫຼະ ແຕ່ກ່ອນໃນເຄື່ອງຂອງໃນປະກໍບໍ່ໄດ້ ຢາງຕີນລົດ ຢາງສະກົວກໍລືມເອົາ ລືມເອົາຂຶ້ນກໍເຂົາເອົາໄປ ເຂດມີໝາສາມໂຕນີ້ລະບໍ່ໄດ້ເສຍຫຍັງ ຄັນມີລະບອກພໍ່ບ້ານພໍ່ເລາະແດ່ເດີ.